ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພະຫັດ ວັນທີ 30 ເມສາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ສຸດທິກຽດ ທະວີສຸກ. ທ່ານຜູ້ຊົມ, ໃນເຊົ້າທຸກໆມື້ ພວກເຮົາໃນຂ່າວເຊົ້າອາລຸນໃໝ່ກໍຈະມີຂ່າວຕ່າງໆທີ່ໜ້າສົນໃຈ ແລະ ສຳຄັນມານຳສະເໜີ. ເຊິ່ງໃນມື້ນີ້ ພວກເຮົາກໍຈະມີຂ່າວກ່ຽວກັບກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເຊິ່ງກໍໄດ້ດຳເນີນມາເປັນເວລາ 1 ວັນເຄິ່ງ ເຈົ້າ ເຊິ່ງເລີ່ມຕັ້ງແຕ່ວັນທີ 28 ທີ່ຜ່ານມານີ້ ແລະ ໃນມື້ນີ້ພວກເຮົາກໍໄດ້ມີລາຍລະອຽດມານຳສະເໜີ. ພ້ອມດຽວກັນນັ້ນກໍຍັງມີເນື້ອໃນກ່ຽວກັບກອງປະຊຸມສະໄໝສາມັນລັດຖະບານປະຈຳເດືອນເມສາ 2026 ມານຳສະເໜີຕໍ່ບັນດາທ່ານ. ເຈົ້າ, ນອກຈາກນັ້ນຍັງມີຂ່າວກ່ຽວກັບທາງເບື້ອງຂອງເມືອງມໍລະດົກໂລກ. ເຈົ້າ. ອັນນີ້ລ່າສຸດເລີຍທ່ານຜູ້ຊົມ, ທາງເບື້ອງຂອງນະຄອນຫຼວງພະບາງ ເພິ່ນບອກວ່າຈະເຂັ້ມງວດສຳລັບມາດຕະການໃນການຖິ້ມຂີ້ເຫຍື້ອຊະຊາຍ ເພື່ອເປັນການຮັກສາຄວາມເປັນລະບຽບຮຽບຮ້ອຍ. ເຈົ້າ. ນອກຈາກນັ້ນກໍຍັງມີການປະກາດໃຊ້ກາໝາຍສິນຄ້າໂອດອບ ຫຼືວ່າສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໃຫ້ກັບຜະລິດຕະພັນກ້ວຍຈືນ ແລະ ຖົ່ວດິນອົບກອບຂອງບ້ານຮັບ. ນອກຈາກນັ້ນກໍຍັງມີຂ່າວອື່ນໆອີກ ທັງພາຍໃນ ແລະ ຕ່າງປະເທດ ໃນການນຳສະເໜີຂ່າວເຊົ້າໃນມື້ນີ້. ເຈົ້າ. ທຳອິດນີ້ພວກເຮົາຈະໄປຕິດຕາມທີ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ເຊິ່ງກອງປະຊຸມໃນຄັ້ງນີ້ໄດ້ເປັນເອກະສັນຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ພາຍໃຕ້ການເປັນປະທານຂອງສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາຜູ້ນຳພັກລັດ, ອະດີດການນຳຂັ້ນສູງພັກລັດ, ຕາງໜ້າອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ແຂວງໃນຂອບເຂດທົ່ວປະເທດ, ມີບັນດາຜູ້ແທນຈຳນວນ 636 ສະຫາຍ, ຍິງ 136 ສະຫາຍ ແລະ ພະສົງ 29 ອົງເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດວຽກງານຂອງກຳມະການສູນກາງແນວລາວສ້າງຊາດສະໄໝທີ 11 ຂອງສູນກາງແນວລາວສ້າງຊາດແຕ່ລະຂັ້ນ, ທັງສູນກາງ ແລະ ທ້ອງຖິ່ນໃນທົ່ວປະເທດ ໃນ 5 ປີຜ່ານມາ, ເປັນຕົ້ນແມ່ນການເຕົ້າໂຮມມະຫາສາມັກຄີທົ່ວປວງຊົນລາວທັງຊາດ, ໃນການປຸກລະດົມຊຸກຍູ້ປະຊາຊົນລາວບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຊຸກຍູ້ການຜະລິດ, ການປູກ, ການລ້ຽງ, ການສ້າງລາຍຮັບ, ສ້າງເສດຖະກິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າເທື່ອລະກ້າວ ແລະ ເປັນສູນກາງໂຄສະນາສຶກສາອົບຮົມປະຊາຊົນບັນດາເຜົ່າໃຫ້ເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍ, ມະຕິ, ຄຳສັ່ງຂອງພັກລັດ ໃນຂະບວນການແຂ່ງຂັນສ້າງຄອບຄົວບ້ານສາມັກຄີປອງດອງ, ສ້າງເມືອງສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ເຊິ່ງກໍ່ໃຫ້ເກີດມີບັນຍາກາດໃໝ່, ໃບໜ້າໃໝ່ໃນການປະຕິບັດວຽກງານແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. 2 ວັນຜ່ານມາ, ກອງປະຊຸມໃຫຍ່ໃນຄັ້ງນີ້ໄດ້ສຸມສະຕິປັນຍາຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາລາຍງານການເມືອງ ແລະ ການກຳນົດທິດທາງວຽກງານໃນຕໍ່ໜ້າ ທີ່ສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຂົ້າສູ່ວຽກງານຕົວຈິງ ຕາມພາລະບົດບາດ ແລະ ໜ້າທີ່ຂອງຕົນ. ພ້ອມນັ້ນ, ກອງປະຊຸມໄດ້ຮັບເອົາກົດລະບຽບແນວລາວສ້າງຊາດສະໄໝທີ 12 ທີ່ສອດຄ່ອງກັບສະພາບຕົວຈິງ ແລະ ຮັບຮອງເອົາບົດສຳຫຼວດການນຳລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 11. ຈາກນັ້ນ, ກອງປະຊຸມໄດ້ຮັບຟັງການປະກອບຄຳເຫັນຈາກຜູ້ຕາງໜ້າອົງການຈັດຕັ້ງພາກລັດ, ອົງການພາຄີແນວລາວສ້າງຊາດຂັ້ນທ້ອງຖິ່ນ, ຕົວແບບດີເດັ່ນ ເພື່ອຢັ້ງຢືນຕື່ມຕໍ່ລາຍງານການເມືອງ, ເຊິ່ງໄດ້ຍົກໃຫ້ເຫັນບາງບົດຮຽນທີ່ດີ, ປະສົບການຕົວຈິງ ແລະ ຕົວຢ່າງທີ່ມີຊີວິດຊີວາຂອງທ້ອງຖິ່ນ. ຜົນສຳເລັດຂອງກອງປະຊຸມໃຫຍ່ໃນຄັ້ງນີ້ ໄດ້ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງອົງການແນວລາວສ້າງຊາດອີກບາດກ້າວໜຶ່ງ, ເຊິ່ງໄດ້ຮັບການສະໜັບສະໜູນຈາກປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ສັງຄົມ, ນັບທັງຄົນລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດ. ການປະກອບສ່ວນຢ່າງຕັ້ງໜ້າຂອງຫຼາຍພາກສ່ວນທີ່ເອື້ອອຳນວຍຄວາມສະດວກຮອບດ້ານ, ເປັນກອງປະຊຸມໃຫຍ່ແຫ່ງມະຫາສາມັກຄີປອງດອງ ແລະ ຄວາມເປັນປຶກແຜ່ນແໜ້ນໜາຂອງທົ່ວສັງຄົມ ທີ່ມີພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າເປັນແກນນຳ. ກອງປະຊຸມໃຫຍ່ໄດ້ເປັນເອກະສັນຢ່າງສົມບູນໃນການພິຈາລະນາ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ຈຳນວນ 250 ສະຫາຍ, ຍິງ 55 ສະຫາຍ, ພະສົງ 20 ອົງ ເພື່ອເປັນແກ່ນສານເຕົ້າໂຮມຄວາມສາມັກຄີປອງດອງ ທຸງປວງຊົນລາວທັງຊາດ. ກອງປະຊຸມຄັ້ງປະຖົມມະເລີກໄດ້ເປັນເອກະສານຮັບຮອງເອົາການສະເໜີແຕ່ງຕັ້ງຄະນະປະຈຳສູນກາງແນວລາວສ້າງຊາດ ຈຳນວນ 11 ສະຫາຍ, ຍິງສາມສະຫາຍ, ຮັບຮອງແຕ່ງຕັ້ງເອົາປະທານ ແລະ ຮອງປະທານສູນກາງແນວລາວສ້າງຊາດ ຈຳນວນເຈັດສະຫາຍ, ຍິງສອງສະຫາຍ, ໂດຍຮັບຮອງແຕ່ງຕັ້ງສະຫາຍ ສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ເປັນປະທານສູນກາງແນວລາວສ້າງຊາດສະໄໝທີ 12, ສະຫາຍ ລາວປົວຊົງ ນະວົງໄຊ, ທ່ານນາງ ບຸດສະດີ ທະນາເມືອງ, ສະຫາຍ ດາວຽງສັກ ວາງວິຈິດ, ສະຫາຍນາງ ໄຊທິດາ ພົມວິຫານ, ສະຫາຍ ວີລະພົງ ພົມດວງສີ, ສະຫາຍ ສຸລິປັນຍາ ລາດສົມບັດ ເປັນຮອງປະທານ. ໃນນັ້ນຮັບຮອງເອົາຮອງປະທານບໍ່ປະຈຳການເຈັດສະຫາຍ, ຍິງສາມສະຫາຍ ແລະ ຮັບຮອງເອົາປະທານ, ຮອງປະທານກວດກາຫ້າສະຫາຍ, ຍິງສອງສະຫາຍ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ໃຫ້ກຽດໂອ້ລົມຊີ້ທິດເຍືອງທາງຕໍ່ກອງປະຊຸມ, ໂດຍເນັ້ນບາງບັນຫາສຳຄັນຄື ສືບຕໍ່ໃຫ້ຄວາມສຳຄັນຕໍ່ການສືບຕໍ່ຕັ້ງໜ້າເສີມຂະຫຍາຍທີ່ຕັ້ງບົດບາດຂອງແນວລາວສ້າງຊາດ ໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາດ, ເຊີດຊູສະຕິເປັນເຈົ້າ, ເອກະພາບເປັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້. ແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງຍົກສູງຄວາມຮັບຜິດຊອບໃນການເສີມຂະຫຍາຍບົດບາດຕິດຕາມ, ກວດກາສຽງສະທ້ອນຂອງສັງຄົມ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງ, ນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ ແລະ ອື່ນໆ. ທ່ານນາຍົກລັດຖະມົນຕີໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທາງຜູ້ແທນອົງການໄຈກາປະເທດຍີ່ປຸ່ນ ໃນໂອກາດທີ່ເດີນທາງມາເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການຊ່ວຍເຫຼືອຂອງຍີ່ປຸ່ນ ຖືວ່າຢູ່ໃນອັນດັບໜຶ່ງຂອງການຊ່ວຍເຫຼືອຮ່ວມມືສອງຝ່າຍຂອງບັນດາຄູ່ຮ່ວມພັດທະນາໃນລາວ, ໂດຍສະເພາະກໍແມ່ນນັບຕັ້ງແຕ່ປີ 2019 ຈົນເຖິງ 2024 ນີ້ ແມ່ນໄດ້ສຸມທຶນຮອນໃນຂະແໜງການຕ່າງໆ ເຊັ່ນວ່າ ຂະແໜງການທາງດ້ານການສຶກສາ, ຂະແໜງສາທາລະນະສຸກ, ພັດທະນາພື້ນຖານໂຄງລ່າງເສດຖະກິດ ແລະ ວຽກງານພັດທະນາກະສິກຳປ່າໄມ້. ໃນຕອນແລງຂອງມື້ວັນທີ 28 ເມສາ 2026 ຢູ່ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ມິຍາຊາກິ ກາຊູຣະ ຮອງປະທານອາວຸໂສອົງການຮ່ວມມືສາກົນຍີ່ປຸ່ນ ໄຈກາ ຈາກສຳນັກງານໃຫຍ່ໂຕກຽວ ປະເທດຍີ່ປຸ່ນ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຕິດຕາມສະພາບການຊ່ວຍເຫຼືອຂອງລັດຖະບານຍີ່ປຸ່ນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍ ພ້ອມທັງຕີລາຄາສູງຕໍ່ກັບສາຍພົວພັນຮ່ວມມືຂອງທັງສອງຝ່າຍລາວ-ຍີ່ປຸ່ນ, ໂດຍສະເພາະໄລຍະທີ່ຜ່ານມາແມ່ນໄດ້ມີການສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ການແລກປ່ຽນຢ້ຽມຢາມຂອງຜູ້ນຳ ແລະ ຄະນະຜູ້ແທນຂະແໜງການຕ່າງໆ ໃນທຸກລະດັບຂອງທັງສອງປະເທດ ນັບມື້ນັບເພີ່ມຂຶ້ນ. ພິເສດແມ່ນໃນເດືອນພະຈິກ 2025 ທີ່ຜ່ານມາ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ຖືເປັນເຫດການທີ່ສຳຄັນຫຼາຍ ເພື່ອເປັນການສະເຫຼີມສະຫຼອງວັນສຳຄັນຕ່າງໆ ແລະ ເປັນສັນຍະລັກອັນສຳຄັນຕໍ່ກັບສາຍພົວພັນຮ່ວມມືຂອງທັງສອງຊາດລາວ-ຍີ່ປຸ່ນ. ການຊ່ວຍເຫຼືອຂອງຍີ່ປຸ່ນແມ່ນຢູ່ໃນອັນດັບໜຶ່ງຂອງການຊ່ວຍເຫຼືອຮ່ວມມືສອງຝ່າຍຂອງບັນດາຄູ່ຮ່ວມພັດທະນາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະແຕ່ປີ 2019 ເຖິງ 2024 ໂດຍໄດ້ສຸມໃສ່ທຶນຮອນເຂົ້າໃນຂະແໜງການຕ່າງໆ ເຊັ່ນ ສຶກສາ, ສາທາລະນະສຸກ, ພັດທະນາພື້ນຖານໂຄງລ່າງເສດຖະກິດ, ວຽກງານພັດທະນາກະສິກຳປ່າໄມ້ ແລະ ອື່ນໆ. ທັງໝົດນັ້ນແມ່ນສອດຄ່ອງຕາມແຜນງານໂຄງການບຸລິມະສິດຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍຜ່ານຮູບແບບໂຄງການຊ່ວຍເຫຼືອດ້ານເຕັກນິກວິຊາການ, ຝຶກອົບຮົມໄລຍະສັ້ນ, ໄລຍະຍາວ, ໂຄງການຊ່ວຍເຫຼືອນອກໂຄງການ, ໂຄງການຊ່ວຍເຫຼືອຂັ້ນພື້ນຖານ, ໂຄງການຊ່ວຍເຫຼືອຜ່ານອົງການຈັດຕັ້ງສາກົນ ແລະ UNESCO, ໂຄງການກໍ່ສ້າງດ້ວຍທຶນຮອນ ດ້ວຍທຶນຊ່ວຍເຫຼືອລ້າ ແລະ ເງິນກູ້ຢືມດອກເບ້ຍຜ່ອນຜັນ. ພ້ອມກັນນັ້ນ, ທ່ານນາງ ມິຢາຊາກິ ກາຊູຣະ ຮອງປະທານອາວຸໂສອົງການຮ່ວມມືສາກົນຍີ່ປຸ່ນ ຈາກສຳນັກງານໃຫຍ່ທີ່ໂຕກຽວ ປະເທດຍີ່ປຸ່ນ ກໍໄດ້ແຈ້ງໃຫ້ກັບທ່ານນາຍົກລັດຖະມົນຕີໄດ້ຮັບຊາບເຖິງການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງທ່ານນາຍົກລັດຖະມົນຕີ, ຜົນສຳເລັດໃນການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ໂດຍຜ່ານອົງການໄຈກາ, ເຊິ່ງອົງການໄຈກາຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ກໍຄືການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໄປຕໍ່ກັນທີ່ກອງປະຊຸມສະໄໝສາມັນລັດຖະບານປະຈຳເດືອນເມສາ 2026 ໄດ້ມີການຄົ້ນຄວ້າປຶກສາຫາລືຫຼາຍບັນຫາທີ່ສຳຄັນ ແລະ ວຽກງານຈຸດສຸມໃນເດືອນພຶດສະພາ ເປັນຕົ້ນກໍແມ່ນການຕິດຕາມເຝົ້າລະວັງ ແລະ ແກ້ໄຂຢ່າງເຂັ້ມງວດ ການຈູດປ່າທຳການຜະລິດຂອງປະຊາຊົນ ທີ່ອາດເກີດໃຫ້ມີໄຟໄໝ້ລາມປ່າ, ກະກຽມການປູກຕົ້ນໄມ້ໃຫ້ເປັນຂະບວນການຢ່າງກວ້າງຂວາງ, ສົ່ງເສີມການນຳໃຊ້ລົດໄຟຟ້າ ແລະ ມີການຮີບຮ້ອນຄົ້ນຄວ້າ ແລະ ວາງແຜນແມ່ບົດລະດັບຊາດ ເພື່ອບັນລຸການນຳໃຊ້ລົດໄຟຟ້າໃຫ້ໄດ້ 30 ສ່ວນຮ້ອຍໃນປີ 2030. ສູ່ສະພາບປົກກະຕິ. ວັນທີ 28 ເມສາ 2026 ທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເຂົ້າຮ່ວມແບບເຊິ່ງໜ້າ ແລະ ຜ່ານລະບົບກອງປະຊຸມທາງໄກ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ໃນສອງວາລະສຳຄັນຄື ລາຍງານສະພາບການພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງຄື ວຽກງານພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2026 ຂອງລັດຖະບານ, ສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມທັງສະພາບອຸບັດຕິເຫດ, ອັກຄີໄພ ແລະ ບັນດາປາກົດການຫຍໍ້ທໍ້ໃນໄລຍະບຸນປີໃໝ່ລາວ, ຄວາມຄືບໜ້າໃນການປັບປຸງສ້ອມແປງເສັ້ນທາງໃນທົ່ວປະເທດ, ການແກ້ໄຂຜົນກະທົບຈາກພາຍຸໝາກເຫັບ, ການກະກຽມຕ້ານໄພແລ້ງ, ສະພາບໄຟໄໝ້ປ່າ, ການຖາງປ່າ, ຈູດປ່າ, ການແກ້ໄຂບັນຫາໝອກຄວັນ PM 2.5 ພ້ອມທັງສະເໜີມາດຕະການແກ້ໄຂ, ການປະຕິບັດຄຳສັ່ງ 40/ນຍ ວ່າດ້ວຍການແກ້ໄຂບັນຫານ້ຳມັນ ແລະ ຫັນວິກິດການເປັນໂອກາດ ເພື່ອນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ການແກ້ໄຂບັນຫາການລັກລອບຂຸດຄົ້ນແຮ່ທາດ ແລະ ທິດທາງການຄຸ້ມຄອງການພັດທະນາແຮ່ທາດໃນຕໍ່ໜ້າ ບົນພື້ນຖານການກວດກາ ແລະ ປະເມີນໂຄງການທີ່ໄດ້ອະນຸມັດຜ່ານມາ, ສະພາບອັດຕາແລກປ່ຽນ, ເງິນເຟີ້ ແລະ ມາດຕະການແກ້ໄຂ. ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 27 ພັນຕື້ກວ່າກີບ, ເທົ່າກັບ 33 ເປີເຊັນຂອງແຜນປີ, ການປະຕິບັດແຜນລາຍຈ່າຍໄດ້ 11 ພັນຕື້ກວ່າກີບ, ເທົ່າກັບ 14 ເປີເຊັນຂອງແຜນການປີ. ການຄວບຄຸມອັດຕາເງິນເຟີ້ຢູ່ໃນລະດັບ 9.7 ເປີເຊັນ, ສາມາດສະສົມຄັງສຳຮອງເງິນຕາຕ່າງປະເທດ, ຄຸມການນຳເຂົ້າ 2.5 ເດືອນ, ສາມາດຊຳລະໜີ້ສິນພາຍໃນ ແລະ ຕ່າງປະເທດໄດ້ຕາມຂໍ້ຜູກພັນສັນຍາ, ໄດ້ສຸມໃສ່ປະຕິບັດມາດຕະການດ້ານການຄ້າ, ໂດຍສະເພາະການຄຸ້ມຄອງລາຄາສິນຄ້າ, ການຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ, ໄດ້ເອົາໃຈໃສ່ຕິດຕາມກວດກາລາຄາສິນຄ້າໃນທ້ອງຕະຫຼາດ, ໂດຍສະເພາະສິນຄ້າຮັບໃຊ້ຊີວິດການເປັນຢູ່ປະຈຳວັນໃນໄລຍະບຸນປີໃໝ່ລາວ, ຊຶ່ງໂດຍລວມແມ່ນບໍ່ມີສະພາບກັກຕຸນ ແລະ ສວຍໂອກາດຂຶ້ນລາຄາ. ໄດ້ສຸມໃສ່ແກ້ໄຂບັນຫານ້ຳມັນເຊື້ອໄຟ, ເຮັດໃຫ້ການສະໜອງກັບສູ່ສະພາບປົກກະຕິ, ມີຄວາມສະຫງົບ ແລະ ພຽງພໍຕໍ່ຄວາມຕ້ອງການຊົມໃຊ້ຂອງສັງຄົມ, ສາມາດແກ້ໄຂໄດ້ສະພາບການຕໍ່ຄິວໃຊ້ນ້ຳມັນຢູ່ຕາມປ້ຳ, ໄດ້ສຸມໃສ່ການແກ້ໄຂບັນຫາໄຟໄໝ້ລາມປ່າ ແລະ ໝອກຄວັນ PM 2.5 ຊຶ່ງລັດຖະບານໄດ້ອອກນິຕິກຳ ກໍຄືມາດຕະການເພີ່ມຈຳນວນໜຶ່ງ ເພື່ອແກ້ໄຂບັນຫາທັງໄລຍະສັ້ນ ແລະ ໄລຍະຍາວ, ພ້ອມທັງຈັດສຸມກຳລັງລົງແກ້ຢູ່ພື້ນທີ່ຕົວຈິງ, ຊຶ່ງສາມາດຄວບຄຸມແກ້ໄຂໄດ້ເກືອບທັງໝົດ. ໄດ້ສືບຕໍ່ປັບປຸງ ແລະ ກໍ່ສ້າງໂຄງລ່າງພື້ນຖານໃນຂອບເຂດທົ່ວປະເທດ, ໂດຍສະເພາະບັນດາກິດຈະກຳ ແລະ ໂຄງການທີ່ເປັນບຸລິມະສິດ ເພື່ອເຊື່ອມຈອດເຊື່ອມໂຍງພາຍໃນ ພາກພື້ນ ແລະ ສາກົນ, ເອື້ອອຳນວຍໃຫ້ແກ່ການຜະລິດ, ການບໍລິການ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນພຶດສະພາ 2026, ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນ ເປັນຕົ້ນ ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ກະກຽມບັນຫາເນື້ອໃນ ທີ່ຈະນຳເຂົ້າລາຍງານຕໍ່ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍສະເພາະຮ່າງມະຕິວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ບັນດາຮ່າງກົດໝາຍ ແລະ ເອກະສານຕ່າງໆ ທີ່ຈະລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10, ສຸມໃສ່ປະຕິບັດມາດຕະການຊຸກຍູ້ ສົ່ງເສີມການຜະລິດສິນຄ້າທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກໃຫ້ແຂງແຮງ, ສືບຕໍ່ເອົາໃຈໃສ່ປະສານສົມທົບກັບຂະແໜງການກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ, ປົກປັກຮັກສາສິ່ງແວດລ້ອມ ແລະ ເລັ່ງຄົ້ນຄວ້າອອກໃບຕາດິນໃຫ້ບັນລຸຕາມແຜນການທີ່ວາງໄວ້, ເອົາໃຈໃສ່ພິເສດການຕິດຕາມເຝົ້າລະວັງ ແລະ ແກ້ໄຂຢ່າງເຂັ້ມງວດ ການຈູດປ່າທຳການຜະລິດຂອງປະຊາຊົນ ທີ່ອາດເກີດໃຫ້ມີໄຟລາມປ່າ, ກະກຽມການປູກຕົ້ນໄມ້ໃຫ້ເປັນຂະບວນການຢ່າງກວ້າງຂວາງ. ຄະນະກຳມະການຊີ້ນຳລະດັບຊາດ ສົ່ງເສີມການນຳໃຊ້ລົດໄຟຟ້າ, ຮີບຮ້ອນຄົ້ນຄວ້າ ແລະ ວາງແຜນແມ່ບົດລະດັບຊາດ ເພື່ອບັນລຸການນຳໃຊ້ລົດໄຟຟ້າໃຫ້ໄດ້ 30 ສ່ວນຮ້ອຍໃນປີ 2030 ແລະ ກ້າວໄປສູ່ການຫັນປ່ຽນຢ່າງສົມບູນໃນອະນາຄົດ. ໃຫ້ທຸກພາກສ່ວນທີ່ກ່ຽວຂ້ອງສືບຕໍ່ຈັດຕັ້ງປະຕິບັດຄຳສັ່ງສະບັບ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ. ສືບຕໍ່ລົງຕິດຕາມ, ກວດກາ ແລະ ຄຸ້ມຄອງບັນດາບໍລິສັດທ່ອງທ່ຽວ, ການບໍລິການຂົນສົ່ງນັກທ່ອງທ່ຽວ, ໂຮງແຮມ, ເຮືອນພັກ ແລະ ຮ້ານອາຫານ ແລະ ສະຖານທີ່ບັນເທີງ, ພະນັກງານນຳທ່ຽວທີ່ເຄື່ອນໄຫວເປີດບໍລິການບໍ່ຖືກຕ້ອງຕາມລະບຽບກົດໝາຍ. ກະຊວງໂຍທາທິການ ແລະ ຂົນສົ່ງ ສືບຕໍ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງໃນຂອບເຂດທົ່ວປະເທດ, ໂດຍສະເພາະບັນດາກິດຈະກຳ ແລະ ໂຄງການບຸລິມະສິດ ເພື່ອເຊື່ອມໂຍງ, ເຊື່ອມຈອດພາຍໃນ ແລະ ພາກພື້ນ, ເອື້ອອຳນວຍໃຫ້ແກ່ການຜະລິດ, ການຄ້າ, ການທ່ອງທ່ຽວ ແລະ ການລົງທຶນ ໃຫ້ມີຄວາມຄືບໜ້າ ແລະ ສຳເລັດຕາມແຜນກຳນົດ. ສຳລັບນະຄອນຫຼວງວຽງຈັນ ແລະ ບັນດາແຂວງ ໃຫ້ພ້ອມກັນຕະລຸມບອນ ແກ້ໄຂບັນຫາທໍ່ລະບາຍນ້ຳບໍ່ໃຫ້ອຸດຕັນ ເພື່ອປ້ອງກັນບໍ່ໃຫ້ເກີດມີນ້ຳອັ່ງ, ນ້ຳຖ້ວມ ໃນເວລາມີຝົນຕົກໜັກ, ສຸມໃສ່ການເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີແລ້ວໃຫ້ຄົບຖ້ວນ, ດ້ວຍການສຸມໃສ່ການຫັນເປັນທັນສະໄໝໃຫ້ແຂງແຮງ ແລະ ປາກົດຜົນເປັນຈິງຫຼາຍຂຶ້ນ, ເພື່ອໃຫ້ສາມາດເກັບລາຍຮັບເພີ່ມຂຶ້ນ, ທົດແທນລາຍຮັບທີ່ຈະສູນເສຍຈາກການປະຕິບັດນະໂຍບາຍຫຼຸດຜ່ອນອັດຕາອາກອນຕ່າງໆ, ກໍຄືຜົນກະທົບຕໍ່ສັງຄົມ. ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ສຸມໃສ່ຈັດຕັ້ງຜັນຂະຫຍາຍຜົນກອງປະຊຸມສຸດຍອດຕ່າງໆ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພັກລັດ, ແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດຍຸດທະສາດ ແລະ ຂອບການຮ່ວມມືຫຼາຍຝ່າຍໃນອະນຸພາກພື້ນໃຫ້ເປັນຮູບປະທຳຫຼາຍຂຶ້ນ, ກະກຽມຄວາມພ້ອມຮອບດ້ານໃຫ້ແກ່ການນຳຂັ້ນສູງເຄື່ອນໄຫວວຽກງານຢູ່ຕ່າງປະເທດ. ກອງປະຊຸມໃຫຍ່ແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ໃຫ້ທັດສະນະວ່າ ໃນ 5 ປີທີ່ຜ່ານມາ, ຄະນະກຳມະການແນວລາວສ້າງຊາດໃນແຕ່ລະຂັ້ນ ແມ່ນໄດ້ເຮັດໜ້າທີ່ຂອງຕົນໃນແຕ່ລະດ້ານ, ໂດຍສະເພາະກໍແມ່ນໃນການເປັນເຈົ້າການເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າຢ່າງຕໍ່ເນື່ອງ, ຊຸກຍູ້ສົ່ງເສີມຫົວໜ່ວຍທຸລະກິດເຂົ້າໃນການພັດທະນາ ແລະ ກໍມີຜົນສຳເລັດໃນຫຼາຍດ້ານ. ພາຍຫຼັງທີ່ສຳເລັດກອງປະຊຸມໃນຄັ້ງນີ້ແລ້ວ, ກໍຈະຮີບຮ້ອນນຳເອົາມະຕິຂອງກອງປະຊຸມນີ້ໄປຈັດຕັ້ງຜັນຂະຫຍາຍຢ່າງຮີບດ່ວນເຂົ້າໃນວຽກງານທີ່ຕົນຮັບຜິດຊອບ. ໃນໂອກາດທີ່ຜູ້ແທນໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12, ທ່ານ ຄຳໄລ ປັນຍາຄູນ ກຳມະການສູນກາງແນວລາວສ້າງຊາດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຄະນະກຳມະການແນວລາວສ້າງຊາດແຕ່ລະຂັ້ນ ໄດ້ຖືເປັນບັນຫາສຳຄັນ, ເປັນເຈົ້າການໃນການສຶກສາອົບຮົມ, ເຕົ້າໂຮມຄວາມສາມັກຄີປອງດອງ, ປຸກລະດົມຂົນຂວາຍປະຊາຊົນລາວບັນດາເຜົ່າ ຢູ່ຮ່ວມກັນດ້ວຍຄວາມສາມັກຄີ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕ, ປະຊາຊົນເຂົ້າຮ່ວມປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ວຽກງານຂອງອົງການປົກຄອງທ້ອງຖິ່ນ, ທັງປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພາຍຫຼັງທີ່ສຳເລັດກອງປະຊຸມໃຫຍ່ໃນຄັ້ງນີ້, ຈະຮີບຮ້ອນນຳເອົາມະຕິຂອງກອງປະຊຸມໄປຈັດຕັ້ງປະຕິບັດຢູ່ແຂວງຂອງຕົນຮັບຜິດຊອບ. ຈະໄດ້ເອົາເນື້ອໃນຈິດໃຈຂອງກອງປະຊຸມແນວລາວສ້າງຊາດຄັ້ງທີ 12 ຄັ້ງນີ້ ເພື່ອໄປເຜີຍແຜ່ຜັນຂະຫຍາຍໃນແຂວງເຊກອງຂອງພວກຂ້າພະເຈົ້າ ແລະ ເພື່ອໃຫ້ປະຕິບັດຕາມແຜນພັດທະນາຂອງແນວລາວສ້າງຊາດສູນກາງ ກໍຄືຂອງແຂວງເນາະ ໃຫ້ປະສົບຜົນສຳເລັດຕາມແນວທາງນະໂຍບາຍຂອງພັກລັດຖະບານ ກໍຄືທາງອົງການແນວລາວສ້າງຊາດ. ນີ້ກະສຸດທີ່ຂໍຂອບໃຈນຳປະທານແນວລາວສ້າງຊາດຂັ້ນແຂວງ, ການຈັດຕັ້ງຂອງແຂວງເຊກອງ ໃຫ້ມີສ່ວນຮ່ວມໃນການປະຕິບັດແນວທາງຂອງພັກ ແລະ ລັດ, ເວົ້າລວມເວົ້າສະເພາະລະແມ່ນຂອງແນວລາວສ້າງຊາດ ໃຫ້ເຕົ້າໂຮມຄວາມສາມັກຄີພາຍໃນເມືອງ, ແຂວງ, ບ້ານ ໃຫ້ມີຄວາມໜັກແໜ້ນກວ່າເກົ່າເນາະ. ແລະ ກໍຄືປະທານຄະນະກຳມະການແນວລາວສ້າງຊາດຂັ້ນສູນກາງ ທີ່ວ່າໄດ້ມີຄວາມເອົາໃຈໃສ່ ແລະ ໄດ້ແຕ່ງຕັ້ງຂ້າພະເຈົ້າເປັນຄະນະແນວລາວສ້າງຊາດຄັ້ງທີ 12 ຂອງສູນກາງໃນຄັ້ງນີ້. ຂໍອວຍພອນກອງປະຊຸມແນວລາວສ້າງຊາດຄັ້ງທີ 12 ໃຫ້ປະສົບຜົນສຳເລັດ, ການນຳພັກລັດໃຫ້ມີສຸຂະພາບພະລານາໄມສົມບູນ, ປະຕິບັດໜ້າທີ່ວຽກງານໃຫ້ປະສົບຜົນສຳເລັດຍິ່ງໃຫຍ່ຂຶ້ນກວ່າເກົ່າເນາະ. ຂໍຂອບໃຈ. ພ້ອມນັ້ນ, ທ່ານ ພູວົງ ພາມິສິດ ກຳມະການສູນກາງແນວລາວສ້າງຊາດ ໄດ້ໃຫ້ທັດສະນະວ່າ ຕົນເອງມີຄວາມປີຕິຍິນດີທີ່ແນວລາວສ້າງຊາດແຕ່ລະຂັ້ນໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມ ນຳພາລູກຫຼານໃນເກນອາຍຸໄດ້ເຂົ້າໂຮງຮຽນ, ເຂົ້າເຖິງວຽກງານສາທາລະນະສຸກ. ສິ່ງສຳຄັນແມ່ນໄດ້ເອົາໃຈໃສ່ໃນການຊຸກຍູ້ຂະບວນການສ້າງຄອບຄົວ, ບ້ານ ແລະ ເມືອງສາມັກຄີປອງດອງ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມສີ່ເນື້ອໃນ, ສີ່ຄາດໝາຍ, ໂດຍພ້ອມແລ້ວທີ່ຈະໃຫ້ການສະໜັບສະໜູນໃນວຽກງານແນວລາວສ້າງຊາດ, ໂດຍສະເພາະແມ່ນຄວາມສາມັກຄີປອງດອງບັນດາເຜົ່າ. ມີຄວາມປີຕິຍິນດີທີ່ສຸດນຳແນວທາງນະໂຍບາຍຂອງແນວລາວສ້າງຊາດທີ່ເພິ່ນໄດ້ເວົ້າມາໃນຕອນເຊົ້ານີ້ ຖືວ່າເຫັນດີເຫັນພ້ອມ ແລະກະເຫັນວ່າແນວທາງເພິ່ນໄປທາງແບບຖືກຕ້ອງ ແລະກະພວກເຮົາໃນນາມເປັນກຳມະການ ໃນນາມເປັນຫົວໜ້າທີ່ປຶກສາວຽກງານຊົນເຜົ່າ ພວກເຮົາຈະໄດ້ເອົາໄປຜັນຂະຫຍາຍ ແລະ ປະຕິບັດໃຫ້ມັນຕາມທິດທາງຂອງເພິ່ນໄດ້ວາງອອກເນາະ. ອັນນີ້ແມ່ນພວກເຮົາຂໍຊົມເຊີຍ ແລະກະຂໍໃຫ້ກອງປະຊຸມເນາະ ໄດ້ດຳເນີນໄປຢ່າງສະຫງ່າງາມ ແລະ ຮັບຜົນສຳເລັດຢ່າງສູງເນາະ. ໃນໂອກາດນີ້, ທ່ານ ສົມບູນ ຄານ ກຳມະການສູນກາງແນວລາວສ້າງຊາດ ໄດ້ກ່າວວ່າ ເປົ້າໝາຍຂອງກອງປະຊຸມຄັ້ງນີ້ ແມ່ນເພື່ອເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ ທຸກເພດ, ທຸກໄວ ແລະ ທຸກສາສະໜາ ໃຫ້ຢູ່ພາຍໃຕ້ນະໂຍບາຍ, ລັດຖະທຳມະນູນ ແລະ ລະບຽບກົດໝາຍ, ກາຍເປັນພົນລະເມືອງດີ ແລະ ປະຕິບັດພັນທະຂອງພົນລະເມືອງລາວໃຫ້ຖືກຕ້ອງ, ຢູ່ຮ່ວມກັນໂດຍສັນຕິ. ແລະ ໃນນາມສ່ວນໂຕທີ່ເປັນນັກທຸລະກິດ ພ້ອມແລ້ວທີ່ຈະຮ່ວມກັບພາກສ່ວນຕ່າງໆ ໃນການສ້າງສາພັດທະນາປະເທດຊາດ, ບ້ານເມືອງໃຫ້ມີຄວາມຈະເລີນຂຶ້ນໄປເລື້ອຍໆ. ເຮົາຮູ້ສຶກວ່າມັນຊິແຕກຕ່າງກັນຢູ່ໝ່ອງວ່າ ລະເປົ້າໝາຍທີ່ຂອງພວກເຮົາໄດ້ເຮັດກັນກໍຄວາມສາມັກຄີເນາະ, ບໍ່ວ່າຊົນເຜົ່າແຕ່ລະຊົນເຜົ່າ, ສາສະໜາ. ຖືວ່າໃນນາມສ່ວນຕົວຂ້າພະເຈົ້າກໍໄດ້ຊີ້ນຳວຽກງານສາສະໜາແດ່ ແລ້ວກໍໃນນາມຕົວເອງເປັນນັກທຸລະກິດເນາະ, ແລ້ວກໍໃຫ້ແນວເຮົານີ້ມີບົດບາດຫຼາຍຂຶ້ນໃນວຽກງານການເສດຖະກິດ, ນອກຈາກທີ່ເຕົ້າໂຮມຄວາມສາມັກຄີແລ້ວເນາະ, ວຽກງານຢູ່ບົນພື້ນຖານແລ້ວເນາະ, ຢູ່ທ້ອງຖິ່ນແລ້ວ, ແລ້ວກະເຮົາກໍໄດ້ສະເໜີເຕົ້າໂຮມກັນເຮັດແນວໃດເພື່ອວ່າໃຫ້ເຮົາໄດ້ໄປຊ່ວຍເຫຼືອດ້ານເສດຖະກິດພ້ອມເນາະ. ກະຖືວ່າຂໍອວຍພອນໄຊໃຫ້ກອງປະຊຸມຂອງເຮົານີ້ມີຄວາມສຳເລັດຕາມທີ່ເປົ້າໝາຍ, ແລ້ວກະຂໍໃຫ້ການນຳພັກລັດເຮົາທີ່ໄດ້ມາຮ່ວມ ກໍໃຫ້ພວກແຕ່ລະທ່ານກໍຂໍໃຫ້ສຸຂະພາບແຂງແຮງເນາະ. ພ້ອມນັ້ນ, ບັນດາທ່ານທີ່ໄດ້ກ່າວມາຂ້າງເທິງນັ້ນ ກໍໄດ້ພ້ອມກັນເອົາໃຈໃສ່ໃນການສຶກສາອົບຮົມບັນດາຊັ້ນຄົນ ແລະ ອົງການຈັດຕັ້ງສັງຄົມ ໃຫ້ມີນ້ຳໃຈເສຍສະຫຼະຕໍ່ປະເທດຊາດ, ຮັກບ້ານເກີດເມືອງນອນ, ເສີມຂະຫຍາຍບົດບາດໃນການປະຕິບັດສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ ແລະ ສອດຄ່ອງ, ປຸກລະດົມຂົນຂວາຍພາກທຸລະກິດ ໃຫ້ເຂົາເຈົ້າປະກອບສ່ວນເຂົ້າໃນການພັດທະນາສັງຄົມຕື່ມອີກ. ກອງປະຊຸມລະດັບຊາດຄັ້ງທີ 1 ກ່ຽວກັບການກຽມຄວາມພ້ອມທາງດ້ານວຽກງານແຜ່ນດິນໄຫວ ເພື່ອຈັດຕັ້ງປະຕິບັດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຕິດຕາມການເກັບກຳສັງລວມຂໍ້ມູນ, ການສຶກສາຄົ້ນຄວ້າ, ການວິເຄາະ, ການຕິດຕາມເຝົ້າລະວັງເຫດການເກີດແຜ່ນດິນໄຫວ. ກອງປະຊຸມລະດັບຊາດຄັ້ງທີ 1 ກ່ຽວກັບການກຽມຄວາມພ້ອມທາງດ້ານວຽກງານແຜ່ນດິນໄຫວ ເພື່ອຈັດຕັ້ງປະຕິບັດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 29 ເມສາ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຈາກກະຊວງ ແລະ ອົງການຈັດຕັ້ງສາກົນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເພື່ອເປັນທິດທາງໃນການສ້າງຄວາມຮູ້ຄວາມເຂົ້າໃຈ ແລະ ເຜີຍແຜ່ກ່ຽວກັບການຈັດຕັ້ງປະຕິບັດວຽກງານແຜ່ນດິນໄຫວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກວ້າງຂວາງ, ໂດຍສະເພາະແມ່ນວຽກງານການຕິດຕາມເກັບກຳສັງລວມຂໍ້ມູນ, ການສຶກສາຄົ້ນຄວ້າ, ການວິເຄາະ, ການຕິດຕາມເຝົ້າລະວັງເຫດການເກີດແຜ່ນດິນໄຫວ, ການລາຍງານ ແລະ ການແຈ້ງເຕືອນສະພາບເຫດການແຜ່ນດິນໄຫວທີ່ອາດເກີດຂຶ້ນໃນຕໍ່ໜ້າໃຫ້ທັນເວລາ. ໃນໄລຍະຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນບໍ່ທັນມີການພັດທະນາລະບົບການຕິດຕາມແຜ່ນດິນໄຫວຢ່າງກວ້າງຂວາງ. ດັ່ງນັ້ນ, ນັບແຕ່ປີ 2008 ເປັນຕົ້ນມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ຮັບການສະໜັບສະໜູນຊ່ວຍເຫຼືອໂຄງການວຽກງານແຜ່ນດິນໄຫວ ຈາກລັດຖະບານແຫ່ງສາທາລະນະລັດ ປະຊາຊົນຈີນ ເປັນໂຄງການທີ່ມີຄວາມໝາຍຄວາມສຳຄັນໃນລະດັບຊາດ ແລະ ຊ່ວຍໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດເຂົ້າເຖິງຂໍ້ມູນແຜ່ນດິນໄຫວໃນລະດັບພາກພື້ນ ແລະ ສາກົນ, ພ້ອມທັງພັດທະນາລະບົບການສັງລວມສະຖິຕິຂໍ້ມູນຂ່າວສານແຜ່ນດິນໄຫວ ເພື່ອຕອບສະໜອງແກ່ການວິເຄາະປັດໄຈຄວາມສ່ຽງຕໍ່ການວາງແຜນຍຸດທະສາດການພັດທະນາເສດຖະກິດສັງຄົມໃນລະດັບຊາດ ເພື່ອຫຼຸດຜ່ອນຄວາມສ່ຽງຈາກໄພພິບັດແຜ່ນດິນໄຫວ ແລະ ໄພພິບັດອື່ນໆ, ຄຽງຄູ່ກັບການພັດທະນາທາງດ້ານເຕັກນິກວິຊາການທີ່ທັນສະໄໝ ເພື່ອຮັບໃຊ້ເຂົ້າໃນການຕິດຕາມການເຝົ້າລະວັງ ແລະ ລາຍງານສະພາບເຫດການເກີດແຜ່ນດິນໄຫວໃຫ້ສັງຄົມໄດ້ຮັບຮູ້ຢ່າງວ່ອງໄວ, ທັນເວລາ ພາຍໃນປະເທດ, ພາກພື້ນ ແລະ ສາກົນ. ທ່ານຜູ້ຊົມທີ່ເຄົາລົບ, ອີງຕາມການສັງລວມຂໍ້ມູນສະຖິຕິໃນການເກີດແຜ່ນດິນໄຫວພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົານັ້ນ, ນັບແຕ່ປີ 1990 ມາເຖິງປັດຈຸບັນ ມີເຖິງ 1000 ກວ່າຄັ້ງ, ນັບແຕ່ລະດັບຂະໜາດ 1 ຣິກເຕີ ຫາຂະໜາດ 7 ຣິກເຕີ. ເຊັ່ນຕົວຢ່າງ, ໃນປີ 2019 ມີການເກີດແຜ່ນດິນໄຫວຂະໜາດ 6.4 ຣິກເຕີ ຢູ່ທາງເມືອງຫົງສາຂອງແຂວງໄຊຍະບູລີ ແລະ ປີ 2021 ເກີດແຜ່ນດິນໄຫວຂະໜາດ 5.4 ຣິກເຕີ ຢູ່ເມືອງຍອດອູ ແຂວງຜົ້ງສາລີ ແລະ ໄດ້ສ້າງຄວາມເສຍຫາຍທາງດ້ານໂຄງລ່າງພື້ນຖານທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນ, ແຕ່ບໍ່ມີຜູ້ເສຍຊີວິດ ຄືດັ່ງເຫດການເກີດແຜ່ນດິນໄຫວຢູ່ຕ່າງປະເທດ. ນັບແຕ່ເດືອນມັງກອນຫາເດືອນເມສາ 2026 ໄດ້ເກີດແຜ່ນດິນໄຫວຢູ່ພາຍໃນ ສປປ ລາວ ຂອງພວກເຮົາຈຳນວນ 23 ຄັ້ງ ໃນລະດັບແຮງສັ່ນສະເທືອນ 1 ຫາ 3.5 ຣິກເຕີ, ໂດຍສະເພາະແມ່ນຢູ່ທາງເຂດພາກເໜືອຂອງປະເທດ ເຊັ່ນ ແຂວງຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ໄຊຍະບູລີ, ຫຼວງພະບາງ ແລະ ນະຄອນຫຼວງວຽງຈັນ. ສະນັ້ນ, ສະຖິຕິຂໍ້ມູນດັ່ງກ່າວນີ້ໄດ້ສະແດງໃຫ້ເຫັນວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີຄວາມສ່ຽງເກີດແຜ່ນດິນໄຫວໃນອະນາຄົດ ແລະ ບໍ່ສາມາດຄາດຄະເນ ຫຼື ພະຍາກອນລ່ວງໜ້າບໍ່ໄດ້. ອີງຕາມຜົນການລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ໃຫ້ຮູ້ວ່າ ໝາກຜົນສຳເລັດອັນສຳຄັນຂອງໂຄງການໄລຍະທີ 1 ທີ່ໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານແຫ່ງສາທາລະນະລັດປະຊາຊົນຈີນ ໂດຍການຮ່ວມມືກັບອົງການບໍລິຫານຄຸ້ມຄອງແຜ່ນດິນໄຫວ ແລະ ສູນເຄືອຂ່າຍແຜ່ນດິນໄຫວແຫ່ງຊາດຈີນ ແມ່ນໄດ້ສຳເລັດການກໍ່ສ້າງສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດ, ສຳເລັດຕິດຕັ້ງສະຖານີຕິດຕາມແຜ່ນດິນໄຫວໄດ້ 22 ແຫ່ງໃນທົ່ວປະເທດ. ພ້ອມທັງສາມາດວັດແທກຄື້ນຄວາມແຮງສັ່ນສະເທືອນຂອງແຜ່ນດິນໄຫວໃນລະດັບຂະໜາດ 1 ຣິກເຕີ ຫາລະດັບຂະໜາດສູງສຸດຂອງແຜ່ນດິນໄຫວ. ເຊິ່ງບັນດາສະຖານີທັງໝົດແມ່ນນຳໃຊ້ແບບລະບົບໂອໂຕມາຕິກ ທີ່ສາມາດສົ່ງຂໍ້ມູນເຂົ້າສູ່ລະບົບເຄື່ອງເຊີເວີ ຮັບຂໍ້ມູນແຜ່ນດິນໄຫວຢູ່ໃນສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດ ທີ່ຕັ້ງຢູ່ພາຍໃນກົມອຸຕຸນິຍົມ ແລະ ອຸທົກກະສາດ. ກອງປະຊຸມໃນຄັ້ງນີ້, ບັນດາຜູ້ທີ່ເຂົ້າຮ່ວມກໍໄດ້ມີການປະກອບຄວາມຄິດຄວາມເຫັນ ແລະ ຮັບຟັງການນຳສະເໜີບົດຮຽນຕ່າງໆ ຈາກຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ເປັນຕົ້ນກ່ຽວກັບບົດຮຽນ ແລະ ຄວາມສ່ຽງຈາກແຜ່ນດິນໄຫວ ແລະ ການກະກຽມຄວາມພ້ອມຮັບມື, ຍຸດທະສາດຫຼຸດຜ່ອນຄວາມສ່ຽງແຜ່ນດິນໄຫວ, ການວາງແຜນລະດັບຊາດກຽມຄວາມພ້ອມໃນວຽກງານແຜ່ນດິນໄຫວ. ເນື່ອງໃນໂອກາດຂອງການຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ, ທັງເປັນປີແຫ່ງມິດຕະພາບຈີນ-ລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ກໍໄດ້ມີຄຳເຫັນໃນຫົວຂໍ້ 65 ປີແຫ່ງການຮ່ວມທຸກ ຮ່ວມສຸກ, ສ້າງສັນສິ່ງໃໝ່ເພື່ອກ້າວເດີນຕໍ່ໄປ. ປີນີ້ແມ່ນປີຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງຈີນ-ລາວ, ທັງເປັນປີມິດຕະພາບຈີນ-ລາວ ທີ່ສອງປະເທດໄດ້ກຳນົດຮ່ວມກັນ. ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ ໄດ້ມີຄຳເຫັນບາງຕອນວ່າ, ສຸພາສິດຂອງຈີນໄດ້ກ່າວວ່າ, ຜູ້ທີ່ຮຽນສຳນັກດຽວກັນເອີ້ນວ່າໝູ່, ຜູ້ທີ່ມີອຸດົມການດຽວກັນເອີ້ນວ່າສະຫາຍ. ການມີອຸດົມການດຽວກັນແມ່ນພື້ນຖານອັນເລິກເຊິ່ງທີ່ສຸດທີ່ເຮັດໃຫ້ມິດຕະພາບຂອງສອງປະເທດຍືນຍົງຄົງຕົວ. ເມື່ອ 65 ປີກ່ອນ, ຈີນ ແລະ ລາວ ໄດ້ສ້າງຕັ້ງສາຍພົວພັນການທູດນຳກັນຢ່າງເປັນທາງການ. ຜູ້ນຳຮຸ່ນອາວຸໂສ ເຊັ່ນ ສະຫາຍ ເໝົາເຈີຕຸງ, ສະຫາຍ ໂຈເອິນໄຫຼ ແລະ ສະຫາຍ ໄກສອນ ພົມວິຫານ ໄດ້ສ້າງສາຍພົວພັນມິດຕະພາບປະຕິວັດອັນເລິກເຊິ່ງ, ເຊິ່ງໄດ້ວາງຮາກຖານອັນໜັກແໜ້ນທີ່ບໍ່ສາມາດສັ່ນຄອນໄດ້ ໃຫ້ແກ່ມິດຕະພາບທີ່ສືບທອດກັນມາຫຼາຍເຊັ່ນຄົນຂອງທັງສອງປະເທດ. ໃນຊຸມປີ 60 ແລະ 70 ຂອງສະຕະວັດທີ່ຜ່ານມາ, ໃນຂະນະທີ່ປະຊາຊົນລາວກຳລັງຜ່ານຜ່າໄລຍະເວລາອັນຫຍຸ້ງຍາກໃນການຕໍ່ສູ້ເພື່ອເອກະລາດແຫ່ງຊາດ, ປະເທດຈີນໄດ້ຈັດສົ່ງຄະນະຊ່ຽວຊານທາງການທະຫານ ຮ່ວມກໍ່ສ້າງທາງ, ໜ່ວຍປ້ອງກັນອາກາດ ແລະ ພະນັກງານການທູດ ລວມກັນທັງໝົດຫຼາຍກວ່າ 100,000 ຄົນ ມາປະຕິບັດໜ້າທີ່ຊ່ວຍເຫຼືອລາວ, ໂດຍໄດ້ຮ່ວມທຸກຮ່ວມສຸກ ແລະ ຄຽງບ່າຄຽງໄຫຼ່ກັບປະຊາຊົນລາວ. ວີລະຊົນຊາວຈີນຫຼາຍຮ້ອຍສະຫາຍໄດ້ເສຍສະຫຼະຊີວິດຢູ່ເທິງຜືນແຜ່ນດິນລາວ, ໃນນັ້ນ 215 ສະຫາຍໄດ້ເສຍສະຫຼະຊີວິດ ແລະ ຝັງຢູ່ສຸສານວີລະຊົນຈີນສາມແຫ່ງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ນະຄອນໜານໜິງ, ກວາງຊີ, ທີ່ຫ່າງໄກອອກໄປຫຼາຍພັນກິໂລແມັດ. ລູກຫຼານນັກຮົບປະຕິວັດລາວຫຼາຍຮຸ່ນຄົນໄດ້ໄປສຶກສາຮ່ຳຮຽນ ແລະ ເຕີບໃຫຍ່ຢູ່ໂຮງຮຽນ 67 ທີ່ປະເທດຈີນສ້າງຂຶ້ນສະເພາະສຳລັບພວກເຂົາເຈົ້າ, ເຊິ່ງໄດ້ໃຊ້ເວລາໃນໄລຍະທີ່ສຳຄັນທີ່ສຸດຂອງຊີວິດຢູ່ນັ້ນ. ຜືນແຜ່ນດິນຈະຈົດຈຳວີລະກຳອັນພິລາດອາດຫານຈະຄົງຢູ່ຕະຫຼອດໄປ. ປະຫວັດສາດໜ້ານີ້ຈະຖືກຈາລຶກໄວ້ໃນຄວາມຊົງຈຳຮ່ວມກັນຂອງປະຊາຊົນສອງຊາດຕະຫຼອດການ. ຕະຫຼອດໄລຍະ 65 ປີທີ່ຜ່ານມາ, ມິດຕະພາບຈີນ-ລາວໄດ້ຜ່ານການທົດສອບການປ່ຽນແປງຂອງຍຸກສະໄໝ ແລະ ສະພາບການສາກົນ, ຍິ່ງດົນຍິ່ງແໜ້ນແຟ້ນ, ຍິ່ງດົນຍິ່ງໃໝ່, ໂດຍສະເພາະແມ່ນໃນຊຸມປີມໍ່ໆມານີ້, ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດຈີນ ແລະ ຜູ້ນຳສູງສຸດຂອງລາວ ໄດ້ບັນລຸຄວາມເຫັນດີເຫັນພ້ອມທາງດ້ານຍຸດທະສາດໃນການສ້າງຄູ່ຮ່ວມຊະຕາກຳຈີນ-ລາວ, ພ້ອມທັງລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳຮ່ວມກັນເຖິງສອງຄັ້ງ ໃນປີ 2019 ແລະ 2023 ແລະ ການຮ່ວມມືຍຸດທະສາດຮອບດ້ານຈີນ-ລາວ ໄດ້ສືບຕໍ່ຂະຫຍາຍຕົວຢ່າງກວ້າງຂວາງ ແລະ ເລິກເຊິ່ງ. ໃນຖານະຊ່ອງທາງຄຳຂອງທາງລົດໄຟຈີນ-ລາວ ຍັງສືບຕໍ່ປາກົດຜົນເປັນຈິງຢ່າງຕໍ່ເນື່ອງ, ໂດຍໄດ້ມີການຂົນສົ່ງຜູ້ໂດຍສານສະສົມຫຼາຍກວ່າ 70 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 80 ລ້ານໂຕນ, ເຊິ່ງບໍ່ພຽງແຕ່ຊ່ວຍຊຸກຍູ້ໃຫ້ແກ່ລາວຫັນປ່ຽນຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດ, ແຕ່ຍັງເປັນການຍົກລະດັບການເຊື່ອມໂຍງເຊື່ອມຈອດຢູ່ໃນພາກພື້ນຫຼາຍຢ່າງ. ປະເທດຈີນຍັງຄົງເປັນແຫຼ່ງທຶນຕ່າງປະເທດ ແລະ ປະເທດສົ່ງອອກອັນດັບໜຶ່ງຂອງລາວຫຼາຍປີຕິດຕໍ່ກັນ, ໂດຍມີມູນຄ່າການລົງທຶນສະສົມຢູ່ລາວຫຼາຍກວ່າ 18 ຕື້ໂດລາ ແລະ ປີ 2025 ມູນຄ່າການຄ້າຂອງສອງຝ່າຍບັນລຸເຖິງ 9.82 ຕື້ໂດລາ, ເພີ່ມຂຶ້ນ 125 ສ່ວນຮ້ອຍ ທຽບໃສ່ປີ 2021 ທີ່ເປັນປີຄົບຮອບ 60 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ. ບັນດາໂຄງການຊ່ວຍເຫຼືອເຊັ່ນ ແປດໂຄງການໃຫຍ່ຊ່ວຍເຫຼືອລາວ, ໂຮງໝໍມະໂຫສົດ ແລະ ອື່ນໆ ໄດ້ປາກົດຜົນເປັນຈິງໃນທົ່ວປະເທດລາວ, ເຮັດໃຫ້ໝາກຜົນແຫ່ງການຮ່ວມມືຈີນ-ລາວ ໄດ້ເອື້ອອຳນວຍຜົນປະໂຫຍດໃຫ້ແກ່ປະຊາຊົນລາວ. ປະເທດຈີນຍິນດີນຳເຂົ້າສິນຄ້າກະສິກຳທີ່ມີຄຸນນະພາບສູງຂອງລາວຫຼາຍຂຶ້ນ, ລົງເລິກການຮ່ວມມືໃນຂົງເຂດການພັດທະນາສີຂຽວ, ເສດຖະກິດດິຈິຕອນ, ພະລັງງານສະອາດ ແລະ ອື່ນໆ, ຊ່ວຍເຫຼືອຝ່າຍລາວໃນການເລັ່ງລັດການປ່ຽນແປງພະລັງງານ ແລະ ຮັບມືກັບຄວາມຜັນຜວນຂອງຕະຫຼາດພະລັງງານສາກົນໄດ້ດີຂຶ້ນ, ສືບຕໍ່ຈັດຕັ້ງປະຕິບັດບັນດາໂຄງການຊ່ວຍເຫຼືອ ເພື່ອຊີວິດການເປັນຢູ່ຂອງປະຊາຊົນໃຫ້ດີ ເພື່ອສ້າງຜົນປະໂຫຍດໃຫ້ແກ່ປະຊາຊົນທ້ອງຖິ່ນຫຼາຍຂຶ້ນ. ຝ່າຍຈີນຍິນດີຮ່ວມກັບຝ່າຍລາວໃນການລົງເລິກການແລກປ່ຽນທາງດ້ານວັດທະນະທຳ, ສັງຄົມ, ຮ່ວມມືດ້ານການສຶກສາ ແລະ ແລກປ່ຽນຂອງຊາວໜຸ່ມ ເພື່ອໃຫ້ມິດຕະພາບຈີນ-ລາວໄດ້ຮັບການສືບທອດຈາກຮຸ່ນສູ່ຮຸ່ນ, ສົ່ງເສີມເພື່ອນມິດຊາວລາວໃຫ້ເດີນທາງໄປສຶກສາ, ທ່ອງທ່ຽວ ແລະ ເຮັດວຽກຢູ່ປະເທດຈີນຫຼາຍຂຶ້ນ ແລະ ພີ່ນ້ອງຊາວຈີນໃຫ້ເດີນທາງມາປະເທດລາວ ເພື່ອສຳຜັດກັບສະເໜ່ອັນເປັນເອກະລັກຂອງດິນແດນແຫ່ງນີ້ໃຫ້ຫຼາຍຂຶ້ນເຊັ່ນກັນ. ເມື່ອຢືນຢູ່ຈຸດເລີ່ມຕົ້ນໃໝ່ທາງປະຫວັດສາດ, ມິດຕະພາບຈີນ-ລາວບໍ່ມີມື້ສິ້ນສຸດ. ບາດກ້າວທີ່ຄຽງບ່າຄຽງໄຫຼ່ກັນນັ້ນ ຈະຕ້ອງກ້າວຜ່ານຂ້າມພູຜາປ່າດົງ ເພື່ອຮ່ວມກັນກ້າວໄປສູ່ໄລຍະ 65 ປີຕໍ່ໜ້າທີ່ງົດງາມກວ່າເກົ່າ ແລະ ສືບຕໍ່ປະກອບສ່ວນອັນໃໝ່ທີ່ໃຫຍ່ຫຼວງກວ່າເກົ່າ ເຂົ້າໃນພາລະກິດອັນສູງສົ່ງແຫ່ງມິດຕະພາບ ແລະ ການພັດທະນາຂອງມວນມະນຸດ. ທ່ານຜູ້ຊົມ, ພວກເຮົາຈະໄປຕິດຕາມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ EU ຄັ້ງທີ 25. ໃນລະຫວ່າງວັນທີ 27 ຫາ 28 ເມສານີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ສະຫະພາບເອີຣົບ ຫຼື EU ຄັ້ງທີ 25 ທີ່ບັນດາເຊຣີເບກາວັນ, ບຣູໄນ ດາຣູຊາລຳ ພາຍໃຕ້ການເປັນປະທານຮ່ວມຂອງບຣູໄນ ດາຣູຊາລຳ ແລະ EU ໂດຍມີບັນດາລັດຖະມົນຕີຕ່າງປະເທດອາຊຽນ ແລະ ຄະນະຜູ້ແທນຈາກ 27 ປະເທດສະມາຊິກ EU ແລະ ກອງເລຂາອາຊຽນເຂົ້າຮ່ວມ. ກອງປະຊຸມໄດ້ມີການທົບທວນຄືນການພົວພັນຮ່ວມມືອາຊຽນ EU ໃນໄລຍະຜ່ານມາ, ໂດຍສະເພາະກໍແມ່ນຕໍ່ຄວາມຄືບໜ້າການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ EU 2023 ຫາ 2027. ສອງຝ່າຍມີຄວາມໝາຍໝັ້ນຮ່ວມກັນທີ່ຈະສະເຫຼີມສະຫຼອງການພົວພັນຮ່ວມມືອາຊຽນ EU ຄົບຮອບ 50 ປີ ໃນປີ 2027 ແລະ ໃນນີ້ກອງປະຊຸມກໍໄດ້ປຶກສາຫາລື ແລະ ກຳນົດທິດທາງການຮ່ວມມືໃນຕໍ່ໜ້າ, ໂດຍໄດ້ສືບຕໍ່ເນັ້ນຢ້ຳຄວາມໝາຍໝັ້ນໃນການຮັດແໜ້ນການຮ່ວມມືໃນບັນດາຂົງເຂດທີ່ສອງຝ່າຍມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ, ເປັນຕົ້ນແມ່ນການຮັດແໜ້ນການຮ່ວມມືທາງດ້ານການຄ້າ, ເສດຖະກິດ, ໂດຍຍຶດຖືຫຼັກການຮ່ວມມືຫຼາຍຝ່າຍ, ການຮັດແໜ້ນການຮ່ວມມືທາງດ້ານການເຊື່ອມໂຍງເຊື່ອມຈອດ, ການຮ່ວມມືດ້ານການຄ້ຳປະກັນດ້ານພະລັງງານ ແລະ ສະບຽງອາຫານ ແລະ ການຮ່ວມມືເພື່ອຮັບມືກັບການປ່ຽນແປງສະພາບດິນຟ້າອາກາດ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມກໍໄດ້ມີການແລກປ່ຽນທັດສະນະກ່ຽວກັບບັນຫາພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ, ເປັນຕົ້ນແມ່ນສະພາບການໃນຕາເວັນອອກກາງທີ່ສົ່ງຜົນກະທົບຕໍ່ຂະແໜງພະລັງງານ ແລະ ສະບຽງອາຫານຂອງພາກພື້ນ ແລະ ໃນໂລກ, ການຕ້ານການກໍ່ການຮ້າຍ ແລະ ອາຊະຍາກຳຂ້າມຊາດ, ຄວາມປອດໄພທາງດ້ານໄຊເບີ ແລະ ການຕ້ານການສໍ້ໂກງທາງອອນລາຍ. ກອງປະຊຸມໄດ້ຮັບຮອງເອົາຖະແຫຼງການຮ່ວມຂອງກອງປະຊຸມລັດຖະມົນຕີຕ່າງປະເທດອາຊຽນ EU ຄັ້ງທີ 25. ນອກຈາກນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ພົບປະສອງຝ່າຍກັບຫວຽດນາມ, ຟີລິບປິນ, ລິດຕົວນີ, ປອກຕຸຍການ, ໂອຕິດ, ສະໂລວັກ, ໄຊປຣັສ ແລະ ສະຫະພາບເອີຣົບ ເພື່ອແນໃສ່ຮັດແໜ້ນການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍທີ່ກ່ຽວຂ້ອງ. ມາເບິ່ງກ່ຽວກັບຂ່າວຂີ້ເຫຍື້ອ. ເຈົ້າ. ຖ້າເວົ້າເຖິງວ່າບັນຫາຂີ້ເຫຍື້ອນີ້ ກໍຍັງເປັນບັນຫາທີ່ບໍ່ສາມາດແກ້ໄຂໄດ້ ແມ່ນ ຫຼືວ່າແກ້ໄຂຕົກເທື່ອ. ເຈົ້າ. ແລະ ແຕ່ວ່າໃນນັ້ນເອງ ຖືວ່າຍັງຈະເພີ່ມຂຶ້ນມາເລື້ອຍໆອີກເນາະ. ເຮົາຈະສັງເກດເຫັນວ່າ ເປັນຕົ້ນແມ່ນບັນດາສະຖານທີ່ທ່ອງທ່ຽວຕ່າງໆ ຫຼືວ່າດິນເປົ່າວ່າງບໍ ເຈົ້າ ແບບນີ້ແຫຼະ ກໍມີຜູ້ທີ່ສວຍໂອກາດເອົາຂີ້ເຫຍື້ອນີ້ໄປຖິ້ມຊະຊາຍ. ທາງເບື້ອງຂອງນະຄອນຫຼວງພະບາງ ເພິ່ນບອກວ່າຈະເຂັ້ມງວດແລ້ວເນາະ ສຳລັບການຖິ້ມຂີ້ເຫຍື້ອຊະຊາຍ ໂດຍເພິ່ນຈະມີມາດຕະການສຳລັບຜູ້ທີ່ຖິ້ມຂີ້ເຫຍື້ອຊະຊາຍ. ທັງນີ້ກໍເພື່ອເປັນການຮັກສາຄວາມເປັນລະບຽບຮຽບຮ້ອຍໃນເມືອງມໍລະດົກໂລກ. ໃນມື້ວັນທີ 28 ເມສາ 2026 ທີ່ຜ່ານມາ, ທາງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງພະບາງ ໄດ້ມີການຈັດກອງປະຊຸມເພື່ອປຶກສາຫາລື ຊອກຫາເຖິງມາດຕະການໃນການແກ້ໄຂບັນຫາການຖິ້ມຂີ້ເຫຍື້ອຊະຊາຍ ທີ່ກຳລັງສົ່ງຜົນກະທົບຕໍ່ກັບຄວາມສະອາດ ແລະ ພາບພົດຂອງເມືອງມໍລະດົກໂລກ ແລະ ພ້ອມທັງໄດ້ມີການ ສຶກສາອົບຮົມຕໍ່ກັບພາກສ່ວນທີ່ມີການລະເມີດໃນການຖິ້ມຂີ້ເຫຍື້ອຊະຊາຍ, ໂດຍການເປັນປະທານຂອງທ່ານ ດາວວັນ ສິລິວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງພະບາງ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນນະຄອນເຂົ້າຮ່ວມ. ທ່ານ ດາວວັນ ສິລິວົງ ນີ້ໄດ້ມີຄຳເຫັນວ່າ ການຖິ້ມຂີ້ເຫຍື້ອຊະຊາຍເປັນບັນຫາທີ່ທ້າທາຍໂດຍກົງຕໍ່ກັບສິ່ງແວດລ້ອມ ແລະ ພາບພົດຂອງການທ່ອງທ່ຽວຂອງທາງແຂວງຫຼວງພະບາງ. ອົງການປົກຄອງນະຄອນຫຼວງພະບາງຈຶ່ງໄດ້ມີການວາງມາດຕະການຢ່າງເຂັ້ມງວດ ໂດຍປັບໃໝຕໍ່ກັບຜູ້ທີ່ລະເມີດຖິ້ມຂີ້ເຫຍື້ອ ຫຼື ປະພຶດທີ່ບໍ່ເໝາະສົມຕາມສະຖານທີ່ສາທາລະນະ, ພ້ອມທັງມີມາດຕະການສຶກສາອົບຮົມເພື່ອປັບປຸງ ແລະ ໃຫ້ກາຍເປັນການປະພຶດທີ່ຖືກຕ້ອງໃນອະນາຄົດ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມກໍໄດ້ມີການປຶກສາຫາລືບັນດາມາດຕະການໃນການຫ້າມຖິ້ມຂີ້ເຫຍື້ອຊະຊາຍ ເປັນຕົ້ນກໍແມ່ນ ຖິ້ມສິ່ງເສດເຫຼືອຕາມສະຖານທີ່ສາທາລະນະ, ຖິ້ມສິ່ງເສດເຫຼືອອອກຈາກລົດ, ຈາກເຮືອ ລົງສູ່ແມ່ນ້ຳ, ຮ່ອງນ້ຳ ແລະ ສະຖານທີ່ອື່ນໆ ພາຍໃນເທດສະບານຂອງນະຄອນຫຼວງພະບາງ. ຖ້າຫາກວ່າມີການລະເມີດຄັ້ງທີໜຶ່ງ ກໍຈະມີການສຶກສາອົບຮົມ ແລະ ກໍເຮັດບົດບັນທຶກພ້ອມກັບປັບໃໝອີກ 300,000 ກີບ ພ້ອມທັງໃຫ້ອະນາໄມຄືນ. ເຫັນບໍ່? ບໍ່ແມ່ນວ່າເພິ່ນຊິປັບໃໝແຕ່ເປັນເງິນໃດ໋ ເພິ່ນຕ້ອງໃຫ້ອະນາໄມຄືນອີກເນາະ ແລ້ວກໍ ເຈົ້າ ຈ່າຍຄ່າແຮງງານໃຫ້ກັບທາງເຈົ້າໜ້າທີ່ທີ່ຮັບຜິດຊອບນັ້ນ. ຖ້າຫາກວ່າມີການລະເມີດຄັ້ງທີສອງ ອ້າວ ປັບໃໝຕື່ມອີກຈາກ 300,000 ກີບຄັ້ງທີໜຶ່ງ ເພີ່ມຄ່າປັບໃໝຂຶ້ນມາຈາກ 300,000 ນີ້ເປັນ 1 ລ້ານກີບ ພ້ອມທັງໃຫ້ອະນາໄມຄືນ ແລ້ວກໍຈ່າຍຄ່າແຮງງານໃຫ້ກັບທາງເຈົ້າໜ້າທີ່ທີ່ຮັບຜິດຊອບ. ຖ້າຫາກວ່າມີການກະທຳຜິດຊ້ຳໂດຍເຈດຕະນາ ຫຼື ບໍ່ເຈດຕະນາ ກໍຄືຖ້າວ່າມີການຜິດຊ້ຳອີກເປັນຄັ້ງທີສາມ ກໍຈະຖືກປັບໃໝແບບທະວີຄູນ ກໍຄືເປັນຫ້າເທົ່າ ຫຼື 10 ເທົ່າຂອງຄັ້ງທີສອງ. ເຈົ້າ ເອົາເປັນມາດຕະຖານເລີຍເນາະ ວ່າຄັ້ງທີສອງ ຕົວຢ່າງວ່າເຮົາຜິດຄັ້ງທີສອງ ເພິ່ນປັບຄັ້ງທີສອງນີ້ 1 ລ້ານກີບ ແຕ່ວ່າຄັ້ງທີສາມນີ້ແມ່ນໃຫ້ປັບຄູນຫ້າ ຫຼືວ່າຄູນ 10 ເທົ່າເນາະ ນັບຈາກຄັ້ງທີສອງນະ ແລະ ພ້ອມທັງໃຫ້ອະນາໄມຄືນ ແລ້ວກໍຈ່າຍແທນຄ່າສິ້ນເປືອງຕ່າງໆ ໃນການປະຕິບັດງານຂອງຜູ້ທີ່ລົງໄປກວດກາ ຫຼືວ່າກວດພົບເຫັນນັ້ນແຫຼະ ຈ່າຍຄ່າແຮງງານໃຫ້ກັບທາງເຈົ້າໜ້າທີ່ທີ່ຮັບຜິດຊອບ, ແຈ້ງການກະທຳຜິດຂອງຜູ້ລະເມີດຕໍ່ກັບກົງສຸນ ຫຼື ກົມກອງຜູ້ກ່ຽວ ແລະ ມອບໃຫ້ກັບທາງເຈົ້າໜ້າທີ່ນັ້ນດຳເນີນຕາມລະບຽບກົດໝາຍ. ຖ້າຫາກວ່າມີການກະທຳຜິດຂອງບຸກຄົນ, ນັກທ່ອງທ່ຽວທີ່ຂຶ້ນກັບການຄຸ້ມຄອງຂອງບໍລິສັດນຳທ່ຽວ, ລົດຕູ້ນຳທ່ຽວ, ເຮືອນຳທ່ຽວ, ຜູ້ປະກອບການທາງດ້ານການທ່ອງທ່ຽວ ແລະ ພະນັກງານນຳທ່ຽວ ຫຼືວ່າໄກນຳທ່ຽວນັ້ນ, ຜູ້ຮັບຜິດຊອບນັກທ່ອງທ່ຽວຈະຖືກປະຕິບັດຕາມລະບຽບການ ແລະ ກົດໝາຍທີ່ວາງອອກຢ່າງເຂັ້ມງວດ. ກໍລະນີຂອງການລະເມີດທີ່ຮ້າຍແຮງ ຫຼືວ່າສ້າງຄວາມເສຍຫາຍຫຼາຍ ກໍຈະຖືກສັ່ງໂຈະ ຫຼືວ່າຖອນໃບອະນຸຍາດໃນການດຳເນີນທຸລະກິດຕາມລະບຽບການ. ແລະ ໃນໂອກາດດັ່ງກ່າວນີ້ ທ່ານ ດາວັນ ເອງ ເພິ່ນກໍໄດ້ຮຽກຮ້ອງໃຫ້ກັບທາງທຸກພາກສ່ວນໃນສັງຄົມ ພ້ອມກັນໃນການເປັນເຈົ້າການໃນການປະຕິບັດຕາມລະບຽບການໃຫ້ເຂັ້ມງວດ ແລະ ກໍທັງເປັນການສະໜອງຂໍ້ມູນການກະທຳຜິດໃຫ້ກັບທາງພາກສ່ວນທີ່ກ່ຽວຂ້ອງໂດຍດ່ວນ ເມື່ອພົບເຫັນມີການກະທຳຜິດ ເພື່ອຈະມີການແກ້ໄຂໃຫ້ທັນການນັ້ນ. ຖ້າວ່າທ່ານໃດທີ່ພົບເຫັນມີຜູ້ຖິ້ມຂີ້ເຫຍື້ອຊະຊາຍ ຖືກ ຮ້ອງວ່າຖິ້ມຂີ້ເຫຍື້ອແບບບໍ່ຖືກຈຸດຖືກທີ່ນັ້ນລະ ຊະຊາຍ ໃຫ້ທ່ານຖ່າຍຮູບໄວ້ ແລ້ວກໍແຈ້ງຫາທາງຫ້ອງການຄຸ້ມຄອງ ແລະ ກໍບໍລິການຕົວເມືອງ. ໝາຍເລກໂທລະສັບເນາະ ໝາຍເລກໂທລະສັບ 071252156. ອັນນີ້ແຈ້ງເຖິງໜ່ວຍງານທີ່ກ່ຽວຂ້ອງເລີຍ. ອັນນີ້ເພິ່ນເຂັ້ມງວດໃນຈຸດນີ້ ບໍ່ໝາຍຄວາມວ່າເພິ່ນຢາກໄດ້ເງິນປັບໃໝເດ້. ເພິ່ນເຂັ້ມງວດຍ້ອນວ່າຢາກໃຫ້ທຸກຄົນເຫັນເຖິງວ່າ ເຫັນຄຸນຄ່າ ເຫັນເຖິງຄວາມເປັນລະບຽບຮຽບຮ້ອຍນັ້ນແຫຼະ. ເຈົ້າ. ແນ່ນອນ ຖ້າວ່າປັບໃໝຫຼາຍໆນີ້ ເຮົາກໍຈະບໍ່ເຮັດເດ້. ແມ່ນ. ຄືຕົວຢ່າງເຮົາໄປຕ່າງປະເທດນີ້ ເພິ່ນກໍມີລະບຽບຊັດເຈນ ເຮົາບໍ່ກ້າເຮັດໄດ້ ເຫັນບໍ່? ເຈົ້າ. ແລະ ສະນັ້ນນັກທ່ອງທ່ຽວ ບໍ່ວ່າຈະເປັນນັກທ່ອງທ່ຽວພາຍໃນ ນັກທ່ອງທ່ຽວຈາກຕ່າງປະເທດຄືກັນ ມາບ້ານເຮົາເພິ່ນກໍຕ້ອງເຄົາລົບຕໍ່ກົດລະບຽບ. ເຈົ້າ. ສຳຄັນລະແມ່ນຖ້າວ່າເປັນນັກທ່ອງທ່ຽວ ໄກຜູ້ໃດເປັນຜູ້ຮັບຜິດຊອບ ບໍລິສັດທ່ອງທ່ຽວ ພາກສ່ວນໃດເປັນຜູ້ຮັບຜິດຊອບ ຈະລົງທ່ານຜູ້ນັ້ນກ່ອນ. ເປັນເຈົ້າການນຳກັນ. ໃຫ້ເປັນເຈົ້າການນຳກັນ. ສຳລັບພໍ່ແມ່ປະຊາຊົນພາຍໃນທ້ອງຖິ່ນ. ເຈົ້າ. ຖ້າວ່າພົບເຫັນນັກທ່ອງທ່ຽວລະເມີດ ຫຼືວ່າການຖິ້ມຂີ້ເຫຍື້ອຊະຊາຍ ກໍແມ່ນໃຫ້ແນະນຳເຂົາເຈົ້າເອົາໄປຖິ້ມທີ່ບ່ອນເພິ່ນຈັດສັນໄວ້ໃຫ້ ໃຫ້ມັນຖືກຕ້ອງຕາມລະບຽບ. ເຈົ້າ. ແລະ ບໍ່ໝາຍຄວາມວ່າເຮົາຈະເອົາສະເພາະຕັ້ງແຕ່ນັກທ່ອງທ່ຽວໃດ໋ ຖ້າເຮົາເຈົ້າຂ້ອຍກໍຄືກັນ ສົມມຸດວ່າເຮົາເປັນປະຊາຊົນໃນພື້ນທີ່ດັ່ງກ່າວນັ້ນ ຖ້າວ່າມີການຖິ້ມຂີ້ເຫຍື້ອຊະຊາຍ ກໍຈະຖືກລະບຽບຄືກັນ. ເຈົ້າ. ເພາະວ່າກໍ່ໃຫ້ເກີດເປັນມົນລະພິດທາງສັງຄົມອີກຢ່າງໜຶ່ງ ກໍບໍ່ວ່າຈະສະເພາະແຕ່ແຂວງຫຼວງພະບາງ ແຂວງອື່ນໆກໍຕ້ອງເປັນເຈົ້າການນຳກັນ. ແມ່ນລະ. ໂດຍສະເພາະແມ່ນສະຖານທີ່ທ່ອງທ່ຽວທີ່ວ່ານັກທ່ອງທ່ຽວໄປຫຼາຍ ຫຼືວ່າບໍ່ວ່າແຂກທັງພາຍໃນ ແລະ ຕ່າງປະເທດໄປທ່ອງທ່ຽວ ກໍໃຫ້ເປັນເຈົ້າການນຳກັນ. ທ່ານຜູ້ຊົມ ມາເບິ່ງເຫດການກໍຄືຂ່າວຮ້ອນໃນສັງຄົມອອນລາຍທີ່ຫຼາຍໆທ່ານໃຫ້ຄວາມສົນໃຈໃນຂະແໜງລ້ຽງສັດການປະມົງຂອງທາງແຂວງສາລະວັນ ເພິ່ນໄດ້ມີການຢືນຢັນເຖິງສາເຫດການຕາຍຂອງປາທີ່ເກີດຈາກປາກົດການແອລນີໂຍ ທີ່ບໍ່ແມ່ນມາຈາກນ້ຳເປັນມົນລະພິດ. ທ່ານຜູ້ຊົມ, ໃນມື້ຜ່ານມາໄດ້ມີປາກົດການປາຕາຍຈຳນວນໜຶ່ງໃນແມ່ນ້ຳເຊໂດນ, ເຊິ່ງໄດ້ກາຍເປັນຂ່າວຮ້ອນໃນສັງຄົມອອນລາຍ ແລະ ກໍ່ໃຫ້ປະຊາຊົນເກີດຄວາມກັງວົນຕໍ່ຄຸນນະພາບແຫຼ່ງນ້ຳ ແລະ ຄວາມປອດໄພທາງດ້ານສິ່ງແວດລ້ອມ. ຕໍ່ກັບກະແສຂ່າວດັ່ງກ່າວນີ້, ທາງຂະແໜງສັດລ້ຽງ ແລະ ການປະມົງຂອງແຂວງສາລະວັນ ກໍໄດ້ອອກມາຊີ້ແຈງຢ່າງເປັນທາງການ, ພ້ອມລົງກວດກາພາກສະໜາມເພື່ອຊອກຫາສາເຫດຢ່າງລະອຽດ ແລະ ປະເມີນສະພາບການຢ່າງຮອບດ້ານ. ໃນໂອກາດດັ່ງກ່າວ, ທ່ານ ເພັດນິກອນ ສິນທະສັກ ຫົວໜ້າຂະແໜງສັດລ້ຽງ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງສາລະວັນ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນຂອງແຂວງວ່າ, ພາຍຫຼັງຈາກການຮັບຊາບຂໍ້ມູນ, ທາງຂະແໜງກໍແມ່ນໄດ້ລົງກວດກາຕົວຈິງໃນພື້ນທີ່ເກີດເຫດຢູ່ສອງເມືອງ, ນັ້ນກໍຄືເມືອງສາລະວັນ ມີທັງວັງສະຫງວນ, ບ້ານທ່າເມືອງເຊ ແລະ ບ້ານໂພນແພງ. ເມືອງຄົງເຊໂດນ ແມ່ນວັງສະຫງວນ, ບ້ານຄົງໃຫຍ່, ບ້ານແກ້ງຕາຫວັງ, ບ້ານດອນເມືອງ ແລະ ບ້ານທ່າຫຼວງ ເພື່ອເກັບກຳຂໍ້ມູນທາງດ້ານວິຊາການ. ຜົນການກວດກາພົບວ່າຄ່າຄວາມເປັນກົດເປັນດ່າງ ຫຼື ຄ່າ pH ຂອງນ້ຳຢູ່ໃນລະດັບ 7.8 ຫາ 8.6 ເຊິ່ງເປັນຄ່າມາດຕະຖານທີ່ສັດນ້ຳສາມາດດຳລົງຊີວິດໄດ້. ພ້ອມກັນນັ້ນ, ປະລິມານອອກຊີເຈນລະລາຍ ຫຼື DO ຢູ່ໃນຊ່ວງ 6.8 ຫາ 7.12 ຖືວ່າຢູ່ໃນເກນທີ່ປອດໄພ. ຢ່າງໃດກໍຕາມ, ຄ່າອຸນຫະພູມນ້ຳກັບພົບວ່າຢູ່ໃນລະດັບ 32.1 ຫາ 32.7 ອົງສາເຊ ເຊິ່ງວ່າສູງກວ່າຄ່າປົກກະຕິ ແລະ ອາດສົ່ງຜົນກະທົບຕໍ່ການດຳລົງຊີວິດຂອງປາ, ໂດຍສະເພາະຊະນິດທີ່ບໍ່ທົນຄວາມຮ້ອນ. ນອກຈາກນັ້ນ, ທີມງານກໍຍັງມີການກວດສອບຂໍ້ສົງໄສກ່ຽວກັບການປ່ອຍນ້ຳເປື້ອນຈາກໂຮງງານປຸງແຕ່ງແປ້ງມັນຕົ້ນ ໃນເຂດເມືອງຄົງເຊໂດນ, ແຕ່ຜົນການກວດກາບໍ່ພົບຫຼັກຖານການປ່ອຍນ້ຳເສຍລົງສູ່ແມ່ນ້ຳເຊໂດນແຕ່ຢ່າງໃດ. ຈາກການວິເຄາະພາບລວມ, ທ່ານຜູ້ຊົມ, ຂະແໜງການທີ່ກ່ຽວຂ້ອງແມ່ນສະຫຼຸບໄດ້ວ່າ ສາເຫດຫຼັກຂອງປາກົດການປາຕາຍແມ່ນເກີດຈາກປາກົດການແອລນີໂຍ ທີ່ສົ່ງຜົນໃຫ້ອຸນຫະພູມພາຍນອກພຸ່ງສູງເຖິງ 39 ຫາ 41 ອົງສາເຊ, ພ້ອມກັບລະດັບນ້ຳຫຼຸດຕ່ຳ ແລະ ແຫ້ງຂອງແມ່ນ້ຳ. ສົ່ງຜົນໃຫ້ປາບາງຊະນິດປັບຕົວບໍ່ທັນ ຈົນເກີດການຕາຍ ແລະ ລອຍຂຶ້ນຜິວນ້ຳ ຕາມທີ່ປາກົດໃນຂ່າວ. ໃນນັ້ນຍັງພົບວ່າມີປະຊາຊົນບາງສ່ວນໄດ້ນຳໃຊ້ເຄື່ອງມືຫາປາທີ່ຜິດກົດໝາຍ ເຊັ່ນ ເຄື່ອງຊັອດປາ, ເຊິ່ງເປັນປັດໄຈທີ່ມີບາງຈຸດເຮັດໃຫ້ປາຕາຍໃນແມ່ນ້ຳເຊໂດນ. ຈາກຂໍ້ມູນທັງໝົດນີ້ສາມາດຢັ້ງຢືນໄດ້ວ່າ ປາກົດການຂອງປາຕາຍໃນຄັ້ງນີ້ບໍ່ໄດ້ເກີດຈາກມົນລະພິດ ຫຼື ການປ່ອຍນ້ຳເສຍ, ແຕ່ເກີດຈາກສະພາບດິນຟ້າອາກາດທີ່ແປປວນຂັ້ນຮຸນແຮງ ອັນເນື່ອງມາຈາກປາກົດການແອລນີໂຍ ປະກອບກັບການນຳໃຊ້ວິທີຫາປາທີ່ບໍ່ຖືກກົດໝາຍ. ສະຫຼຸບແລ້ວກໍຄືຕໍ່ກັບເຫດການປາກົດການປາຕາຍໃນຄັ້ງນີ້ແມ່ນບໍ່ໄດ້ຕາຍຈາກສານເຄມີແຕ່ຢ່າງໃດເນາະ. ແຕ່ວ່າກໍຖ້າວ່າເວົ້າເຖິງວ່າພໍ່ແມ່ປະຊາຊົນທີ່ມີຄວາມກັງວົນກ່ອນໜ້ານີ້ວ່າ ອາດຈະເອົາປານີ້ມາບໍລິໂພກດີບໍ່ ຫຼືວ່າບໍ່ຄວນບໍລິໂພກ, ແຕ່ວ່າດີແທ້ລະແມ່ນບໍ່ຄວນບໍລິໂພກໃນເບື້ອງຕົ້ນເນາະ ຈົນກວ່າວ່າຈະໄດ້ຮັບການກວດກາ ແລະ ກະຢັ້ງຢືນເນາະ. ເຊັ່ນວ່າໃນກໍລະນີດັ່ງກ່າວນີ້ແຫຼະ ທາງເບື້ອງຂອງເຈົ້າໜ້າທີ່ທີ່ກ່ຽວຂ້ອງເພິ່ນກໍລົງໄປພື້ນທີ່ຕົວຈິງ ໄປກວດເບິ່ງ ແລ້ວເພິ່ນກໍອອກມາໃຫ້ຂໍ້ມູນທີ່ຊັດເຈນແລ້ວວ່າ ຕໍ່ກັບປາກົດການດັ່ງກ່າວນີ້ບໍ່ແມ່ນມາຈາກສານພິດແຕ່ຢ່າງໃດ ຫຼືວ່າສານເຄມີ ເປັນປາກົດການຂອງທຳມະຊາດ ເພາະວ່າອຸນຫະພູມ ຮູ້ສຶກວ່າໃນໄລຍະນີ້ກະອຸນຫະພູມ ບໍ່ວ່າຈະເປັນຢູ່ທາງນະຄອນຫຼວງວຽງຈັນ ຫຼືອາດຈະບັນດາແຂວງອື່ນໆ ກໍຈະມີອຸນຫະພູມທີ່ສູງຂຶ້ນ. ສະນັ້ນ ປາທີ່ວ່າບໍ່ທົນຄວາມຮ້ອນກໍແມ່ນອາດຈະສາມາດຊອກນ້ຳ ຫຼືວ່າຕາຍໄດ້. ເຈົ້າ ເອົາ ຈາກເລື່ອງນັ້ນມາເບິ່ງກັນທີ່ຂ່າວກ່ຽວກັບການປະກາດການນຳໃຊ້ກາໝາຍສິນຄ້າໂອດອບ ໃຫ້ແກ່ຜະລິດຕະພັນກ້ວຍຈືນ ແລະ ຖົ່ວດິນອົບກອບຂອງບ້ານຮັບ ເມືອງຊຽງຄໍ້ ແຂວງຫົວພັນ. ໂດຍຢູ່ທີ່ສະໂມສອນຂອງເມືອງຊຽງຄໍ້ ແຂວງຫົວພັນ ເພິ່ນໄດ້ຈັດໃຫ້ມີພິທີປະກາດການນຳໃຊ້ກາໝາຍໜຶ່ງເມືອງໜຶ່ງຜະລິດຕະພັນ ໃຫ້ກັບສິນຄ້າໂອດອບ ໃຫ້ແກ່ທາງຜະລິດຕະພັນຂອງກຸ່ມແປຮູບຜະລິດຕະພັນກະສິກຳບ້ານຮັບຢ່າງເປັນທາງການ, ໂດຍມີທ່ານ ຄຳພອນ ພິມແກ້ວວົງຄຳ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງ, ທ່ານ ພູທອງ ອິນທະວົງ ຮອງປະທານຄະນະກຳມະການປົກຄອງຂອງເມືອງຊຽງຄໍ້, ຜູ້ຊີ້ນຳຂົງເຂດເສດຖະກິດ, ໂດຍມີບັນດາທາງຄະນະຮັບຜິດຊອບ, ມີຫົວໜ້າ, ຮອງຫົວໜ້າພະແນກການຂັ້ນແຂວງ, ຂັ້ນເມືອງ ແລະ ກະພະນັກງານລັດຖະກອນເຂົ້າຮ່ວມໃນພິທີດັ່ງກ່າວນີ້ເນາະ. ໃນພິທີນີ້ໄດ້ມີການຜ່ານຂໍ້ຕົກລົງວ່າດ້ວຍການອະນຸຍາດການນຳໃຊ້ກາໝາຍໜຶ່ງເມືອງໜຶ່ງຜະລິດຕະພັນ ໃຫ້ກັບສິນຄ້າໂອດອບ ໃຫ້ແກ່ກຸ່ມແປຮູບຜະລິດຕະພັນກະສິກຳບ້ານຮັບຂອງເມືອງຊຽງຄໍ້, ເຊິ່ງປະກອບມີສາມຜະລິດຕະພັນຫຼັກ, ໃນນັ້ນປະກອບມີກ້ວຍຈືນອົບກອບ, ກ້ວຍອົບນ້ຳເຜິ້ງ ແລະ ຖົ່ວດິນອົບກອບ. ການໄດ້ຮັບກາໝາຍໂອດອບໃນຄັ້ງນີ້ແມ່ນເປັນບາດກ້າວໜຶ່ງທີ່ສຳຄັນໃນການຢັ້ງຢືນເຖິງຄຸນນະພາບ, ມາດຕະຖານ ແລະ ລັກສະນະຂອງສິນຄ້າທ້ອງຖິ່ນທີ່ເກີດຈາກພູມປັນຍາ ແລະ ການນຳໃຊ້ວັດຖຸດິບພາຍໃນບ້ານໃຫ້ເກີດປະໂຫຍດສູງສຸດ. ການມອບກາໝາຍໂອດອບນີ້ບໍ່ພຽງແຕ່ເປັນການຢັ້ງຢືນທາງດ້ານມາດຕະຖານເທົ່ານັ້ນ, ແຕ່ຍັງເປັນການສ້າງໂອກາດໃຫ້ກັບຜູ້ຜະລິດໄດ້ໃນການເຂົ້າເຖິງຕະຫຼາດທີ່ກວ້າງຂວາງຂຶ້ນທັງພາຍໃນ ແລະ ຕ່າງປະເທດ ແລະ ທັງເປັນການຊຸກຍູ້ເສດຖະກິດຄອບຄົວຂອງປະຊາຊົນນີ້ໃຫ້ມີຄວາມເຂັ້ມແຂງຍືນຍົງ, ແມ່ນມີຄວາມມານະອົດທົນຂອງທາງກຸ່ມແປຮູບ ແລະ ກະພາກສ່ວນທີ່ກ່ຽວຂ້ອງ ທີ່ໄດ້ຮ່ວມກັນໃນການຊຸກຍູ້ ຈົນສາມາດຍົກລະດັບສິນຄ້າດັ່ງກ່າວນີ້ໃຫ້ກາຍເປັນສິນຄ້າທີ່ມີຊື່ສຽງຂອງເມືອງຊຽງຄໍ້. ການມອບໃບຢັ້ງຢືນການນຳໃຊ້ກາໝາຍໂອດອບໃຫ້ແກ່ຕົວແທນກຸ່ມແປຮູບຜະລິດຕະພັນກະສິກຳບ້ານຮັບນີ້ ແມ່ນເພື່ອເປັນການເລີ່ມຕົ້ນການເຄື່ອນໄຫວທາງດ້ານການຄ້າພາຍໃຕ້ເຄື່ອງໝາຍມາດຕະຖານແຫ່ງຊາດ, ເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງໃຫ້ມີບາດກ້າວຂະຫຍາຍຕົວໃໝ່ດີຍິ່ງໆຂຶ້ນ. ໝົດເວລາສຳລັບການນຳສະເໜີຂ່າວເຊົ້າອະລຸນວັນໃໝ່ແຕ່ພຽງເທົ່ານີ້. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.